Usually, village around Mekong River, they don't have road. If we helping, usually they go on by road. But on river, not many helping them. Boat can help them. My name is Ni. Now I am a volunteer at the library. Yes. My work is book boat. I am a responsibility for children activity. ເພາະວ່າເດັກນ້ອຍລາວຢູ່ຫ່າງໄກສອກຫຼີກເນາະ ຈະບໍ່ເຄີຍໄດ້ອ່ານປຶ້ມນິທານ. ເພາະວ່າຫຍັງ? ເພາະວ່າເຮົາບໍ່ມີງົບໃນການສ້າງຫ້ອງສະໝຸດໄວ້ທີ່ໂຮງຮຽນຫັ້ນເລີຍເນາະ. ເຮົາເລີຍແບບຄິດໄອເດຍຂຶ້ນມາວ່າເຮົາຕ້ອງມີເຮືອສະໝຸດໄປບໍລິການເຖິງທີ່ເຂົາເຈົ້າເລີຍ ເພື່ອເຂົາເຈົ້າຈະໄດ້ຮຽນຮູ້ກ່ຽວກັບການເລົ່ານິທານ ແລະ ໄດ້ຄວາມຮູ້ເພີ່ມເຕີມ ເພື່ອວ່າອະນາຄົດຂ້າງໜ້າເນາະ ເຂົາເຈົ້າອາດຈະໄດ້ຮຽນສູງເນາະ ໄປຮຽນຕໍ່ມະຫາວິທະຍາໄລບໍ. ສະບາຍດີ. Welcome to Book Boat. This book for reading. Children can come to sit here and reading book here. Yeah. This one for a teach book about budget. This one a poster for teach children. Yeah. Song. Yes. Song. Hygiene song. Yes, hygiene song. We have four staff in the book boat. First me, then Chanthani. Yes. She work 12 year ago. Yes, then Nuhak. Yes. He work 7 year. He is Sengdao. Say hi ໄດ້ໄໝອ້າຍ? Miss Ni, she know every teacher around Mekong River. She have to call them first to confirm they can or cannot, or they have time or no. Miss Ni go to Book Boat quite a long day from north Nam Kong River, come back and then 15 day down to river. ນັ່ງລົງ ລຸກຂຶ້ນ ນັ່ງລົງ ນັ່ງລົງ. ຈັກເທື່ອວະ ຕັ້ງແຕ່ເຮັດມາ ເຮັດວຽກມາວະ ປ້າ ນັບເທື່ອບໍ່ໄດ້ເລີຍ. ເອື້ອຍບໍ່ສາມາດນັບໄດ້ເລີຍ ເພາະມັນຫຼາຍຄັ້ງທີ່ສຸດ ບໍ່ສາມາດນັບໄດ້. ບ້ານທີ່ເຮົາໄປບໍລິການເນາະ ມັນຈະມີທັງໝົດ 70 ປາຍບ້ານ. ເຮົາໃຊ້ເວລາ 1 ປີສຳລັບໜຶ່ງຮອບ. ກິດຈະກຳສະເພາະຫັ້ນນະ ຄືການເລົ່ານິທານໃຫ້ເຂົາເຈົ້າຟັງ ແລ້ວກະພາເຂົາເຈົ້າເຕັ້ນເພງປະກອບທ່າ ແລ້ວກະສອນເພງໃໝ່ໆໃຫ້ເຂົາເຈົ້າ. ຫົວຂໍ້ຫຼັກໆເຮົາກໍຄືເນັ້ນການອ່ານ. ເອົາ ເຮັດໝາກກ້ຽງສົ້ມ ເອົາ ໜຶ່ງ ສອງ ສາມ. ເພງໃໝ່ ໝາກກ້ຽງເພງໃໝ່ ມັນມີສອງເພງ. ຢູ່ເຂດຊົນນະບົດເນາະ ເຂດທີ່ວ່າຫ່າງໄກສອກຫຼີກ ເດັກນ້ອຍຈະບໍ່ຮູ້ກ່ຽວກັບການໄປຫຼິ້ນເປື້ອນມາແລ້ວກໍກິນເຂົ້າ. ເຮົາກໍເລີຍຢາກເນັ້ນຫົວຂໍ້ໂຕນີ້ໃຫ້ເຂົາເຈົ້າເນາະ ເພື່ອໃຫ້ເຂົາເຈົ້າຫັ້ນລ້າງມື ແລ້ວກໍຮັກສາອະນາໄມ ແລ້ວກໍໝັ່ນຖູແຂ້ວ. ຖູແຂ້ວ ຖູແຂ້ວ. ຖູນອກແລ້ວ ຖູເຂົ້າທາງໃນ ຖູແຂ້ວ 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 ຖູລຸ່ມແລ້ວ ຖູ ຂຶ້ນ. ອາຈານເສັ້ນທາງໝໍ້ມານີ ມາຈາກໂຮງຮຽນຫ້ວຍກໍ ໂຮງຮຽນຫ້ວຍກໍ ຫ້ວຍກໍ ເມືອງຈອມເພັດ. ມີນັກຮຽນທັງໝົດ 50 ຄົນ. ມັກທີ່ສຸດເຮືອສະໝຸດມານະ ມັກແຂກມາແລ້ວເພິ່ນກໍ ຄັນວ່າເຮືອສະໝຸດມາແລ້ວ ເຂົາເຈົ້າກໍດີອົກດີໃຈນະ ຄືວ່າໄດ້ຄວາມຮູ້ມາ. ບັດນີ້ມາບໍ່ໄດ້ກໍໃຫ້ບົດຮຽນຫຼາຍສິ່ງຫຼາຍຢ່າງ ເອົາບົດຮຽນມາໃຫ້ນັກຮຽນ ແລ້ວກໍໃຫ້ຄູອາຈານໝູ່ເຮົາເອົາໄປນຳໃຊ້ຢູ່ໃນໂຮງຮຽນເນາະ ເປັນແບບເປັນຢ່າງ ໃຫ້ແກ່ມະຫາຊົນ ໃຫ້ແກ່ປະຊາຊົນ ຫຼືວ່າເອົາແກ່ນັກຮຽນຫັ້ນນະ ເອົາໄປນຳໃຊ້ໃຫ້ຂັ້ນຕໍ່ໄປໃຫ້ມີຄວາມຮູ້ຄວາມສາມາດຫຼາຍຂຶ້ນ. ຂຶ້ນຄືເຖິງວັດຮຽນ ເຈົ້າໜ້າທີ່ ແວ່ ເຈົ້າໜ້າທີ່ ກໍບໍ່ຮອດ ມັນຮອດ 10 ນາທີ ລອງກະເບິ່ງ ຍ່າງຂຶ້ນພູມານີ້ ຂຶ້ນພູ ບ້ານນີ້ນະ ບ້ານມັນມີພູ ມັນບໍ່ພຽງ. ປັດຈຸບັນນີ້ເນາະ ເຮົາກຳລັງຢູ່ໂຮງຮຽນຫ້ວຍກໍເນາະ ກຳລັງຢູ່ຫ້ອງ ປ.4 ປ.5 ຫ້ອງ ປ.4 ປ.5 ແຕ່ວ່າທາງຫໍສະໝຸດເພິ່ນກໍມີຄວາມດີອົກດີໃຈ ທີ່ວ່າມີນ້ຳໃຈເນາະ ທີ່ວ່າດີງາມມາຊ່ວຍເຫຼືອໂຮງຮຽນຫ້ວຍກໍນີ້ນະ ທີ່ວ່າເພິ່ນໄດ້ມາຂໍທຶນຈາກຕ່າງປະເທດເນາະ ມາສ້າງໂຮງຮຽນຫໍປູກຽມໃຫ້ໄດ້ໜຶ່ງຫຼັງ ແລ້ວກໍຊ່ວຍເຄື່ອງຫຼິ້ນຕ່າງໆໃຫ້ແກ່ນັກຮຽນ ເຄື່ອງຫຼິ້ນໃຫ້ນັກຮຽນຫັ້ນ ແລ້ວກໍເປັນຕົ້ນແມ່ນປຶ້ມອ່ານຫຼາຍເລື່ອງເນາະ ປຶ້ມອ່ານ ແລ້ວຖົງປຶ້ມ. ເນາະ ສິ່ງທີ່ທ້າທາຍເນາະ ສຳລັບເອື້ອຍເນາະ ເວລາໄປນະ ມັນຈະແບບວ່າບໍ່ສະດວກສະບາຍເນາະ ເຮືອເຮົານະເນາະ ໜຶ່ງມາບໍ່ມີໄຟ ແລ້ວກະນ້ຳກໍຕ້ອງໄດ້ໃຊ້ນ້ຳຂອງ ແລ້ວຖ້າວ່າເຮົາໄປໄກທີ່ສຸດ ຈະບໍ່ມີສັນຍານອິນເຕີເນັດເລີຍ ຈະບໍ່ໂທຫາໃຜບໍ່ໄດ້ເລີຍ ເພາະວ່າໜຶ່ງມາກໍຫ່າງໄກຄອບຄົວ ໄປແລ້ວກໍໄປດົນ ແບບວ່າບໍ່ໄດ້ພົວພັນກັບທາງບ້ານ ເຮົາຈະໄປແບບໄປວຽກ ເຮົາແບບໂຟກັສແຕ່ວຽກເຮົາໃຫ້ມັນແລ້ວ ແລ້ວກໍກັບບ້ານ. ບາງຄັ້ງເຮົາກໍບໍ່ສະບາຍໃຈ ຍ້ອນວ່າບາງຄັ້ງເຮົາໄປອາດຈະເຈີພາຍຸເນາະ ເຊັ່ນວ່າຝົນຕົກບໍ່ ແລ້ວມີຟ້າລົມ ມັນມີຄວາມສ່ຽງ ຝົນຕົກຕອນຄ່ຳບໍ່ ຊີ້ ເຮົາກໍບໍ່ໄດ້ນອນຊື່ໆ ແລ້ວເຮົາຈະບໍ່ໄດ້ກັບກາງທັນ ຖ້າວ່າໃຈເຮົາບໍ່ມັກແທ້ ເຮົາຈະເຮັດບໍ່ໄດ້. Are you tired from the book boat? No, never try. I happy when I see kid they fun, they happy without visiting. ຫຼັງຈາກທີ່ລູກກິນຂະໜົມຫວານແລ້ວ ລູກຕ້ອງໝັ່ນຫຍັງ? ໝັ່ນຖູແຂ້ວ. ໝັ່ນຖູແຂ້ວເປັນປະຈຳແມ່ນບໍ່? ແປງເຮືອທີ່ມັນລຳໃຫຍ່ກວ່ານີ້ ແມ່ນ ເຮືອລຳໃຫຍ່ ແລ້ວກະຢາກໃຫ້ແບບສະດວກສະບາຍ ແບບມີຈັກທີ່ວ່າສາມາດແລ່ນໄຟໄດ້ເນາະ ແລ້ວກະມີທຸກໆຢ່າງທີ່ວ່າທຽບເທົ່າຫ້ອງສະໝຸດທີ່ວ່າຢູ່ໃນເມືອງເລີຍ ເຮັດແບບທັນສະໄໝຂຶ້ນ ສາມາດມີມຸມໃຫ້ອ່ານ ມີມຸມແຕ້ມຮູບ ມີມຸມທຸກໆຢ່າງທີ່ວ່າມັນສະດວກສະບາຍສຳລັບໃຫ້ເດັກນ້ອຍ. For me, book boat is like a playground for kids because they can play together, they can play with friend or read with friend, and they can joy like a singing, sing a song and listen storytelling. ມັນກໍແມ່ນເຮືອທີ່ວ່າສາມາດສົ່ງຕໍ່ຄວາມຮູ້ເນາະ. ກັນມາເອີງເອີງເອີງເອີຍ ອ່ານໜັງສື.